ບັນຍາກາດຢູ່ເທິງຟ້າທຸກຄົນ ສຽງກັງອີກດ້ວຍ. ທາງລົງທຸກຄົນ ສຽວທຸກຄົນ ທາງລົງ ສຽວ ສຽວ ສຽວ. ຫຼົງທາງແລ້ວທຸກຄົນ ຫຼົງທາງແລ້ວ ຫຼົງທາງແລ້ວ. ນີ້ຄືຕົ້ນຕາວທຸກຄົນ ນີ້ຄືຕົ້ນຕາວທຸກຄົນ. ທຸກຄົນ ອັນນີ້ເປັນຮອຍອະໄລກໍໄມ່ຮູ້ທຸກຄົນ ຮອຍຫຍັງກໍບໍ່ຮູ້ທຸກຄົນ. ຖືວ່າເຂົາມາກໍ່ກວນສວນມັນຕົ້ນຂ້ອຍທຸກຄົນ. ຖືວ່າເປັນຮອຍສັດທຸກຄົນ ຮອຍສັດຊະນິດໃດ ແຕ່ວ່າຂ້ອຍມື້ນີ້ຂ້ອຍຊິຂຶ້ນເບິ່ງ ຂຶ້ນໄປເບິ່ງເທິງຜາທຸກຄົນ ເທິງຜາຈຸດນີ້ທຸກຄົນ. ແຕ່ວ່າຂ້ອຍຊິຂຶ້ນຮອດສ່ຳໃດເນາະ ຖ້າເຫັນມັນແລ້ວກະ ຖ້າເຫັນເຂົາແລ້ວກະ ຂ້ອຍກະໄລ່ໄປທຸກຄົນເດ້. ຊິເປັນສັດປ່າບໍ ຊິເປັນສັດບ້ານທຸກຄົນ. ມື້ນີ້ຂ້ອຍຊິຂຶ້ນເບິ່ງທຸກຄົນເດ້ ຮອຍມັນລະໂສມໜ້າຂຶ້ນຜາໄປທຸກຄົນ. ເອົາ ວ່າໄດ້ກໍໄປນຳກັນທຸກຄົນ. ຕອນນີ້ກະຂ້ອຍກະຊິລັດຂຶ້ນເບິ່ງທຸກຄົນ ຂຶ້ນເບິ່ງດ້ານນັ້ນທຸກຄົນ ຂຶ້ນເບິ່ງດ້ານນັ້ນທຸກຄົນ. ຂ້ອຍຊິຂຶ້ນຜານີ້ຂຶ້ນໄປ ແຕ່ວ່າດອນນີ້ລະ ຈຸດນີ້ລະຄືບໍ່ມີທຸກຄົນ ແບບວ່າບໍ່ເຈີຮອຍມັນທຸກຄົນ ຫຼືວ່າເຂົາໄປທາງໃດກະ ຂ້ອຍກໍຍັງບໍ່ຮູ້ທຸກຄົນ. ມີແຕ່ຂຶ້ນໄປເລື້ອຍທຸກຄົນ ຄັນບໍ່ມີຫຍັງກະຂຶ້ນໄປຫາຖ່າຍວິວທຸກຄົນເດີ. ຂ້ອຍຊິຂຶ້ນຈຸດໃດດີທຸກຄົນ? ຂຶ້ນດ້ານນີ້ທຸກຄົນ ຂຶ້ນນີ້ໄປ ຫຼືໄປຈຸດນີ້ທຸກຄົນ. ໄປຈຸດນີ້ດີກວ່າທຸກຄົນ. ເມື່ອຍທຸກຄົນເດີ. ຄັນວ່າບໍ່ມີຮອຍສັດຮອຍຫຍັງແລ້ວກະ ຂຶ້ນໄປຫາຊົມວິວ ຍາມອາກາດຮ້ອນໆທຸກຄົນ. ຂ້ອຍຊິຂຶ້ນໄປນີ້ທຸກຄົນ ຂຶ້ນໄປນີ້ ຂຶ້ນໄປພຸ້ນ. ຍັງບໍ່ເຈີອະໄລທຸກຄົນ. ຈັບໄມ້ຈັບຫຍ້າຂຶ້ນໄປທຸກຄົນເອີຍ ເມື່ອຍ ປີນຜາທຸກຄົນເອີຍ ຂຶ້ນຫາຮອຍສັດ. ມັນກໍບໍ່ງ່າຍທຸກຄົນເອີຍ ຂຶ້ນໄປນີ້ທຸກຄົນ ໄປນີ້ມີແຕ່ປ່າໄມ້ເນາະທຸກຄົນເນາະ. ຊ່ວງນີ້ກໍຂ້ອຍກໍຢູ່ບົນທຸກຄົນ ມີແຕ່ປ່າໄມ້ ຢູ່ສູງເຕີບທຸກຄົນ ປະມານນີ້ລະ ຍຸງກໍເຍອະທຸກຄົນເດີ ແຕ່ຍັງບໍ່ທັນສູງພໍສົມຄວນທຸກຄົນ. ເອົາ ຂຶ້ນໄປນຳກັນທຸກຄົນ. ລຳບາກທຸກຄົນເອີຍ. ເໜື່ອຍ ເໜື່ອຍ ເໜື່ອຍ. ໄປຈຸດໃດບາດນີ້ ແຕ່ຍັງບໍ່ເຈີຮອຍສັດທຸກຄົນນະ. ເຂົາໄປທາງລຸ່ມບໍ່ນີ້ແຫຼະເນາະ. ໂອ້ ທຸກຄົນ ອັນຕະລາຍມາກທຸກຄົນ. ຫີນຜານີ້ ມັນຫາກະເພິ່ງເຈີນທຸກຄົນ ຫາກະເຈີນປະມານສອງສາມວັນຫຼັງທຸກຄົນ ສອງສາມວັນກ່ອນທຸກຄົນ ເພາະວ່າລະດູຝົນນີ້ລະ ພາໃຫ້ດິນຫຼົມທຸກຄົນ ດິນຫຼົມ ເຈີນງ່າຍທຸກຄົນ ເຈີນງ່າຍທຸກຄົນເດີ. ເອົາ ຂຶ້ນໄປນຳກັນທຸກຄົນ ຄອຍລະມັດລະວັງໄປນີ້ທຸກຄົນເດີ. ວິວທຸກຄົນ ແຕ່ຂຶ້ນຍັງບໍ່ທັນຮອດສູງທຸກຄົນ. ນັ້ນວິວຂ້າງລ່າງທຸກຄົນ. ຂຶ້ນຕໍ່ທຸກຄົນ. ສຽງສັດທຸກຄົນ ສຽງສັດທຸກຄົນ ສຽງສັດ. ມາເຈີໂຕທຸກຄົນ ເຂົາຢູ່ເທິງທຸກຄົນ ແຕ່ຂ້ອຍກໍບໍ່ໄດ້ທຳຮ້າຍເຂົາດອກທຸກຄົນ. ອັນນີ້ເດ້ ໂອ້ ສຽງຮ້ອງມັນໄດ້ຍິນ. ຊິທຳຫຍັງເຂົາ ແຕ່ເຮົາກໍບໍ່ໄດ້ທຳຮ້າຍເຂົາທຸກຄົນ. ແຕ່ບໍ່ແມ່ນສັດຊະນິດນີ້ທຸກຄົນເດີ. ເຂົາເຈົ້າເອີ້ນວ່າ ກັງທຸກຄົນ ລີງກັງທຸກຄົນ. ບໍ່ໄດ້ມາລົບກວນເດີ. ເຈີຈຸດຊົມວິວທຸກຄົນ. ບັນຍາກາດກະປະມານນີ້ທຸກຄົນ. ຂ້ອຍກໍໄປເກີນກໍບໍ່ໄດ້ທຸກຄົນນະ ສຽວທຸກຄົນ ຂ້າງຫຼັງທຸກຄົນ. ວິວທຳມະຊາດສວຍງາມທຸກຄົນ. ຫຼາຍສວນຫຼາຍນາເຂົາເຈົ້າທຸກຄົນ. ນັ້ນຄືບ້ານ ແຕ່ພາບບໍ່ຊັດທຸກຄົນເດີ. ໜ້າເສຍດາຍທຸກຄົນ. ຂຶ້ນມາສູງຂະໜາດນີ້ກໍພາບບໍ່ຊັດທຸກຄົນນະ. ພາບບໍ່ດີ ແບບວ່າແສງອັນຕາເວັນທຸກຄົນນະ. ຖືວ່າປະມານນີ້ທຸກຄົນ. ໜ້າກົວທຸກຄົນ. ຄວາມສູງປະມານນີ້ທຸກຄົນເດີ. ປະມານ 600-700 ເມດທຸກຄົນ ຫຼືວ່າປະມານນັ້ນລະທຸກຄົນເດີ. ຕົ້ນຕາວທຸກຄົນ ຫຼາຍຄົນອາດຈະຮູ້ເນາະ. ຂາລົງທຸກຄົນເດີ ຫຼົງທາງແລ້ວນີ້ ລົງໄດ້ຈັ່ງໃດທຸກຄົນ. ໂອ້ຍ ຂະໝັ້ງແລ້ວທຸກຄົນເດີ. ສັດທຸກຄົນ ສັດມາກິນໝາກໄມ້ທຸກຄົນເດີນີ້. ລີງກັງທຸກຄົນເດີ. ໝາກໄມ້ນີ້ນະ ຂອງເຂົາຮັບປະທານ. ລົງກັນທຸກຄົນບາດນີ້. ເອົາ ຖືວ່າໄປລົງຮອດດິນເພງທຸກຄົນ. ຖືວ່າເຂົາຂຶ້ນກັບຈຸດນັ້ນທຸກຄົນ ດ່າງໆ ຈຸດນັ້ນທຸກຄົນ. ມຸງດ່າງໆ ນະທຸກຄົນ ມຸງດ່າງລະ ດ່າງຈຸດນັ້ນທຸກຄົນ. ເອົາ ຄລິບນີ້ກໍຈົບສ່ຳນີ້ທຸກຄົນເດີ. ຢ່າລືມຮັກແພງກັນຄືເກົ່າ. ກົດຕິດຕາມ ກົດຖືກໃຈ Subscribe. ເຈີກັນຄລິບໜ້າທຸກຄົນ. ຂຶ້ນໄປຄືນີ້ກໍໄດ້ຍິນສຽງກັງສຽງຫຍັງ ກໍຂໍບໍ່ໄດ້ທຳຫຍັງທຸກຄົນເດີ. ຍົກມືບາຍບາຍ.